ສະບາຍດີທຸກຄົນເນາະ ຕອນນີ້ເຮົາມາຢູ່ທີ່ບ້ານພູວົງ ເມືອງພູວົງເນາະ ເມືອງພູວົງ ແຂວງອັດຕະປື ຖືວ່າມາຊົມເຊຍໝູ່ຊ່ວງເຮືອເນາະ ຖືວ່າເປັນສະໜາມທີສາມແລ້ວທີ່ວ່າປາຍຊູໄດ້ຖ່າຍທອດເນາະ. ມື້ນີ້ມາເຈີກັບ ທີ່ສາມແຈ້ງ ລຸງໝີ ເຂົາເອີ້ນລຸງໝີ ທີ່ວ່າເຈົ້າຂອງເຄື່ອງສຽງລະດັບເທບ ອັດຕະປື ບໍ່ມີໃຜບໍ່ຮູ້ຈັກເນາະ. ມື້ນີ້ມາເຊຍທີມໃດເປັນພິເສດ? ນີ້ ຊື່ຂອງເພິ່ນນະ. ໂອເຄ ມື້ນີ້ມາເຊຍທີມໃດ? ເຊຍເບິດ ເຊຍເບິດທຸກທີມ ທຸກທີມ ເພາະວ່ານ້ຳໃຈກິລາເນາະ ເສຍຫຼືວ່າໄດ້ກໍຖືວ່າເປັນຄວາມຮັກຄວາມສາມັກຄີນຳກັນເນາະ ຖືວ່າ ກິລາເນາະ ກິລາມັນຕ້ອງໃຈສູ້ ແຕ່ວ່າຊະນະກໍຕ້ອງສູ້ ແຕ່ວ່າຊະນະຕ້ອງມ່ວນນຳກັນ ຕ້ອງມ່ວນນຳກັນ. ໂອເຄ ເອົາ ໄດ້ເບິ່ງໄປນຳກັນເນາະມື້ນີ້ ເບິ່ງໄປນຳກັນ ມື້ນີ້ໃຜຊະນະ ຫຼືວ່າເຮືອແຕ່ລະພາກສ່ວນເນາະ ຈະເປັນເຮືອບ້ານ ເປັນເຮືອເມືອງ ເຮືອຫຼາຍພາກສ່ວນຈະມາລົງແຂ່ງຂັນກັນມື້ນີ້. ແຕ່ວ່າໄດ້ຍິນວ່າມື້ນີ້ມີແຕ່ສອງລຳແມ່ນບໍ່ເຮືອ? ໂອ້ ອັນນີ້ກໍບໍ່ຮູ້ ເຮົາຕ້ອງຕິດຕາມ. ໄດ້ຍິນວ່າມີສອງລຳ ແຕ່ວ່າສະຫຼັບກັນເຂົ້າ. ໂອ້ ຖືວ່າເຮືອສອງລຳຈະປ່ຽນກັນ. ແມ່ນໆໆ ມີສີພາຍຫຼາຍ ແຕ່ວ່າຫຼາຍພາກສ່ວນເອົາເຮືອລຳດຽວ. ສະແດງວ່າເວົ້າເລື່ອງຝີມືລະ. ບໍ່ຕ້ອງເອົາເຮືອໂຕອື່ນ ເວົ້າເລື່ອງ ຝີມື ມັນຕ້ອງເອົາຕາມຝີມືເຮືອ. ໂອເຄ ເຮືອຈະເປັນຟາກໃດກໍຢ່າ ສະແດງວ່າ ຖ້າວ່າສະແດງ ກຳລັງ ກຳລັງ ມີເຕັກນິກ ສະແດງວ່າບໍ່ກ່ຽວກັບເຮືອລະ ເຮືອລຳເກົ່າເດ້. ລຳເກົ່າສະຫຼັບກັນ ກຳລັງ ຊ້າຍຂວາ. ໂອເຄ ເອົາເຊຍໄປນຳກັນມື້ນີ້. ເຊຍນຳກັນ ເຮັດຈັ່ງໃດກໍໃຫ້ປະຊາຊົນເຮົານີ້ເຊຍນຳກັນມື້ນີ້ເນາະ. ໂອເຄ ສຸດຄວາມສາມາດ ມີເຄື່ອງສຽງນ້ອຍເດ້. ນີ້ໆ ຂອງເພິ່ນ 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 ຂອງເພິ່ນ. ໂອ້ ເຄື່ອງສຽງໃຫຍ່ກໍມີ ຖ້າວ່າຈະມ່ວນກໍຖືວ່າຕິດຕໍ່ແບບ ຕົວນັ້ນໄປຕອນຄ່ຳ ຕົວນັ້ນໄປຕອນຄ່ຳ. ໂອເຄເດີ ຂອບໃຈຫຼາຍ ຂອບໃຈຫຼາຍ. ຄືໃນຊ່ວງພັກເຊົ້ານີ້ເຮົາຄືຊິຍັງພໍໄດ້ຖ່າຍຄລິບຊ່ວງເຮືອເນາະ ໄປຕອນແລງ ປະມານຕອນແລງ ຖ່າຍຮອບແປດລຳ ແລ້ວກະສີ່ລຳ ແລ້ວກະຊິງແຊ້ມ. ເຮືອນີ້ຄືເພິ່ນຊ່ວງຢູ່ຫ້ວຍເຕວເນາະ ຫ້ວຍເຕວທີ່ວ່າເປັນຄອງກັ້ນນ້ຳຂອງເພິ່ນ. ໄລຍະຊ່ວງນີ້ກໍບໍ່ໄກ ປະມານບໍ່ເກີນ 400 ແມັດໄປ. ແມ່ນ ມັນບໍ່ໄດ້ໂຄບດອກ ມັນບຽດຮີມ ມັນບໍ່ໄດ້ລຸກດອກປະຕູ ມັນບຽດຂ້າງດຽວ ບຽດຊື່ໆ ຊິວ່າໄປໂຄບລໍ້ບໍ່ແມ່ນ ນ້ຳມັນຄອງລໍ້ມັນກໍໄປນຳ ນີ້ນ້ຳແອັບ ສະບາຍດີເດີ ສະບາຍດີເດີ. ອັນນີ້ມາຈາກເຮືອທີມໃດນີ້? ການເງິນ ການເງິນ ເມືອງພູວົງ ເມືອງພູວົງ. ແຂ່ງຈັກຮອບແລ້ວ? ຮອບໜຶ່ງ. ເປັນຈັ່ງໃດ? ເສຍ? ຊະນະ ຊະນະ ຊະນະ. ມື້ນີ້ຊິເອົາແຊ້ມຫຼືແນວໃດ? ເອົາແທ້ ເອົາແທ້ ແທ້ບໍ່? ເຕັມທີໜຶ່ງບໍ່? ຄວາມສາມາດ. ຄັນບໍ່ໄດ້ເດ້ ບໍ່ໄດ້ຈະມາກັນໃໝ່ ຄັນບໍ່ໄດ້ເຈີຢູ່ໜ້າເວທີເດີ ບໍ່ໄດ້ເດີ. ໂອເຄ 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 ຂອບໃຈ ຂອບໃຈ ສູ້ໆ ສູ້ໆ. ໂອເຄ ໂອເຄ. ຕົວນີ້ມາພົບອີກເທື່ອໜຶ່ງ. ຕົວນີ້ພົບຢູ່ໃສ? ຢູ່ທ່າອິນເນາະ ທ່າອິນ. ມື້ນີ້ມາໃນທີມເຮືອໃດ? ມາໃນທີມເຮືອບອນໄຊ. ງຈັກລອງແລ້ວມື້ນີ້? ແຂ່ງລອງໜຶ່ງ ຊະນະໜຶ່ງແລ້ວ ຍັງອີກ ແຂ່ງລອງໜຶ່ງ ຊະນະໜຶ່ງ ຍັງອີກສອງ. ແມ່ນ. ແຕ່ວ່າຊະນະມື້ນີ້ຖືວ່າເຂົ້າຮອບ. ເຂົ້າຮອບ ຊະນະສອງ ທີ່ໜຶ່ງໃນສາຍ ຄືຊະນະສອງອີກ ທີ່ໜຶ່ງໃນສາຍເລີຍ. ໂອເຄ ໂອເຄ ເອົາ ສູ້ໆ ສູ້ໆ. ທີມໃດທີມຈະ? ອັນນີ້ທີມອ້າຍໜຸ່ມສະເປົາທອງເນາະ ໄປໃຫ້ບ້ານໃຫຍ່ຊຽງໝານ ກຳລັງຊິລົງເດີ ຈັ່ງໃດກໍຂໍກຳລັງແຮງກຳລັງໃຈແດ່ເດີ. ມາເບິ່ງເຮືອຄູ່ນີ້ກ່ອນ ສຳລັບເຮືອເພດຍິງເນາະ ພົບກັນລະຫວ່າງ ທີໜຶ່ງຂອງຊາດ ລູກສະດາແງດເຊົ້າ ຮະ ຍັງເຫິງ ມັນທ່ຽງ ຕາຍ ເກືອບຂະໜາດ ກິນແລ້ວ ໄປເຈີໃຊ່ ແມ່ນແລ້ວ ເສຍໃຫ້ເຂົາ ປານນັ້ນ ປານນັ້ນເສຍແລ້ວ ຜູ້ຊາຍກະເຕ້ຍເສຍມາເລີຍ. ໂອ້ຍ ໄປເຈີສະດາແງດຊະມັນ ຊານີ້ລະ ບວກເຂົ້າມາ ເອົາ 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 ເອີຍ ເຕັມແລ້ວ ເອີ ນັ້ນໆ ເອີຍ. ຮຽບຮ້ອຍແລ້ວ ຮຽບຮ້ອຍແລ້ວ. ຈະເບິ່ງເດີວ່າເດີ ເຮືອອັນນັ້ນມາຮອດຂະໜາດ ຢາກໄດ້ຄລິບເດ້ ຈັ່ງໃດກໍຊິໄດ້. ຄລິບອັນນີ້ນີ້ບໍ່? ອັນນັ້ນບໍ່ໄປ. ຮະ? ຄລິບຕົວນີ້ບໍ່? ເພື່ອເຮົາກິນ ເຮົາພາຍກັນແລ້ວ ນັກມວຍພັດທະນາແລ້ວ. ບັດຜົວເມຍສອງຄົນຈະເບິ່ງແຮງແລ້ວ. ແມ່ນບໍ່? ລາວສົ່ງໃຫ້ ແລ່ນແລ່ນເລີຍ ຄວາມເປັນບອນລົມຢູ່ຫັ້ນ ຮຽບຮ້ອຍ. ຄູ່ທີໜຶ່ງບໍ່ໄດ້ ເຂົ້າຮອບ ຄູ່ທີໜຶ່ງບໍ່. ໂອ້ຍ ຢູ່ເຮັດໄປ. ສຳລັບເຮືອທີ່ຊິງຊະນະເລີດ ຕາລາງສາວນ້ອຍໄອໂອລີ ສາວນ້ອຍໄອໂອລີ ເຮືອສີຟ້າ ເຮືອສີຟ້ານະ ຕໍ່ວ່າການເງິນກ່ຽວກັບອັນນັ້ນ ບ້ານນັ້ນນ້ອງສົ່ງໃຫ້ເອື້ອຍ ຖ້າຢູ່ຕົວນັ້ນກໍຖ່າຍກັນ. ບໍ່ແມ່ນສ້າງເອື້ອຍໃຫ້ວ່າ ຄັນມັນເຂົ້າລໍຄືຈັ່ງຊັ້ນ ເຮົາກໍຕ້ອງຕັດສິນຈຳໄວ້ ຖ່າຍໃໝ່ກໍໄດ້ ຍອມຮັບວ່າທີມເຮົາມັນເສຍຢູ່ແລ້ວ. ໂອ້ຍ ຖ້າຜູ້ຊະນະກໍພັກແທ້. ເບິ່ງຕິ ເອົາ ຖືວ່າສະຫຼັບຂາໜ້າອີກບາດໜຶ່ງເນາະ ເພາະວ່າຊ່ວງສອງໃນສາມ ຍັງມີອີກຖ້ຽວໜຶ່ງ ຖ້າວ່າຜູ້ໃດຊະນະລອດ ແມ່ນໄດ້ທີໜຶ່ງເລີຍ ຜູ້ໃດເສຍແມ່ນຍັງມີອີກບາດໜຶ່ງເນາະ ເພາະວ່າມີການເກີດຂຶ້ນ ມີຜູ້ຊະນະເກີດຂຶ້ນລອບນີ້ ເພາະວ່າເປັນກົງສະຫຼາກຂາໜ້າໃໝ່ເນາະ. ເພາະວ່າປ່ຽນຄົນປ່ຽນເຮືອເນາະ ສຳລັບລອບນີ້ ປ່ຽນຄົນປ່ຽນເຮືອເນາະ ສະຫຼັບຂາໜ້າ ສະຫຼັບຂາໜ້າ ປ່ຽນທັງຄົນປ່ຽນທັງເຮືອເນາະ. ທ່ານຜູ້ຊົມທີ່ມີກຽດຕິດຕາມຮັບຊົມຮັບແຊນຳກັນ ສຳລັບເຮືອຄູ່ຊິງຊະນະເລີດ ພົບກັນລະຫວ່າງ ເທບພອນໄຊ ຢູ່ໃນເຮືອສີຟ້າ.